ົດມະເຂືອກ່ອນ. ງາມ ມະເຂືອຈັ່ງວ່າງາມ. ຈັກໜ່ອຍໄດ້ເກັບຂາຍໄປແລ້ວ ຄວາມມັນດົກນະ. ຕິດຢູ່ດອກ. ຮະ? ກົບເຮັດຫຍັງ? ຫາເວົ້າ. ກົບຮາກແບບໃດ? ເອົາຖົງລົງແລ້ວກໍເທດິນຊາຍນະ ກົບ ກົບ ກົບ. ມັນບໍ່ຮ້ອນບໍ? ຈັກ ເຮົາບໍ່ເຄີຍຈັກເທື່ອເດ້ເຮົາ. ໝາກຫຸ່ງນະ ມັນໝາກຂີ້ດິນອັນນີ້ນີ້ ຄຸນນາຍ. ເອີ ມີ ຄືໝາກ ຫາກສ່ວນໃຫຍ່ມີແຕ່ດິນອັນນີ້ເດ້. ແມ່ນນະ. ນີ້ໝາກ ປາດ ຊ່ຳຊິກິນຈັກໜ່ອຍນີ້ ອີກຈັກໄອ້ທິດນີ້ ດອກດົກແທ້ດົກວ່າ. ດອກດົກນີ້ ມະເຂືອເດີ ຊ່ຳຊິກິນຈັກໜ່ອຍນີ້ນະ. ສັນຄົນຜູ້ມັກກິນມະເຂືອກໍຊິມາຂໍເກັບນີ້ແຫຼະ. ຫົດໄວ້ກ່ອນເຜື່ອໄດ້ມາຂໍ. ຫົດໄວ້ກ່ອນເຜື່ອໄດ້ມາຂໍ. ຈ້າ ຫົດ ດຽວເຂົາກໍວ່າອີກ. ເອີ ດຽວມາ ມີແຕ່ມາແຕ່ບໍ່ເຮັດຫຍັງຕິ. ພີ່ນ້ອງໝູ່ກາ ຢ່າວ່ານານໆເນາະເຮີ້ຍ. ຍາມເຮັດວຽກກໍເຮັດຊ່ອຍກັນຢູ່ຈ້າ. ອີກຢ່າງກໍຂອບຄຸນນະ ຂອບຄຸນພີ່ນນເດີຈ້າ ພີ່ນນເດີ ໃຫ້ຄ່ານ້ຳມັນນາງມາ ເຫັນນາງມາ. ເອີ ຢາກໃຫ້ນາງມາ ຢາກໃຫ້ນາງມາ. ໂອ້ຍ ມາກໍໄດ້ຊ່ອຍວຽກກັນ ແຕ່ກໍແກກໆຢູ່ພີ່ນ້ອງ. ເອີ ມາກໍບໍ່ໄດ້ມານັ່ງຊື່ໆດອກ ມາກໍມາຖ່າຍຄລິບນຳກັນນີ້ແຫຼະພີ່ນ້ອງ ມາຫຼິ້ນມາຫຍັງນີ້ແລ້ວ ນາງກໍບໍ່ໄດ້ເຫງົາຫັ້ນເດ້. ເອີ ແຕ່ສ່ວນມາກນາງກໍຕື່ນມາເຂົ້າສວນ ຕື່ນມາເຂົ້າສວນ ກໍຢູ່ນີ້ແຫຼະ ນີ້ແຫຼະ ຄັນສ້າງເມືອກໍຈັ່ງຊີ້ແຫຼະເນາະ ເຮີ້ຍເນາະ. ກໍບໍ່ມີໃຜຢູ່. ເລື່ອງຂອງເລື່ອງ ມື້ນີ້ມາຫົດໝາກພິກຊ່ອຍນາງກ່ອນ ເພື່ອໄດ້ຂໍມະເຂືອ. ນາງມັກກິນມະເຂືອ. ເຮີ້ຍ ຈັກໜ່ອຍເພິ່ນຜູ້ນີ້ຂຶ້ນນະ ປາດໂທ້. ມັນມັກ ບໍ່ ມັນມັກແທ້ໃດ໋ ຂີ້ດິນແບບນີ້ນະ. ຄັນມັນໄດ້ຂຶ້ນນີ້ແບບວ່າ ຕົ້ນໜຶ່ງ ຕົ້ນໜຶ່ງ ມັນຊິແບບພຸ້ມຖ້ວມຫົວ ແລ້ວກະ ແມ່ນ. ພັນມາຈາກໃສ? ພັນມາຈາກເຮືອນເມືອງນັ້ນ. ເອີ ຕົ້ນດຽວເນາະ. ແມ່ນ. ຕົ້ນດຽວວ່າຖ້ວມຫົວ ແບບວ່າ ແບບ ມັນງາມດີເດ້ພີ່ນ້ອງ ກະຈຽບນີ້ນະ. ຄັນມັນໄດ້ຂຶ້ນນີ້ ນີ້ ແຮ່ງຂີ້ດິນແບບນີ້ນີ້ ແຮ່ງ ໂອ້ຍ ຂີ້ດິນຖົມໃໝ່ແບບນີ້ນີ້ນະ ມັນມັກຄືຫຍັງນີ້. ຖ້າເບິ່ງນະ ບາດມັນຂຶ້ນອີ່ຫຼີຫຼໍນະ ພຸ້ມໜຶ່ງ ເຫງົາໜຶ່ງ ມັນນີ້ຊິຖ້ວມຫົວແບບ ໂອ້ຍ ງາມແຮງ. ສະພາບໜູເຮັດຂ້າງດຽວກໍໂອເຄ ກໍງາມເນາະ. ຄັນຈັບນະ ກໍງາມ. ຫຼາຍຄົນກໍແນະນຳວ່າສອງຂັ້ນຊະ. ອໍ ແບບວ່າຊິໃສ່ສອງຂ້າງ ເຮົາຍ່າງໂລ່ງເລີຍ. ເປັນວ່າຂັ້ນດຽວແລ້ວກໍຍາມອັນນັ້ນ ເຮົາກາງຄືນມາ ເຮົາກໍໄປນັ່ງຢ່ອນຂາ ນັ້ນກໍໂອເຄ ນັ່ງ. ແມ່ນ ມັນກໍໄດ້ສອງມຸມເດ້. ໃສ່ຂ້າງດຽວກໍໄດ້ເນາະ. ຂ້າງດຽວຫັ້ນແຫຼະ ເອົາຂ້າງດຽວເລີຍ. ຕົ້ນໝາກພ້າວມັນຖີ່ ມັນຫ່າງວ່ະ. ພໍດີແລ້ວ ເຜີໆມັນຊິຖີ່ໂພດອີກ. ທາງນີ້ໃສ່ອີກບໍ່? ເລື່ອງຂອງເລື່ອງທີ່ບໍ່ໃສ່ທາງນີ້ ມັນໃກ້ຕົ້ນໝາກສີດາກັບໝາກມ່ວງແດ່. ອັນນີ້ ແມ່ນ ໃກ້ຢູ່ເດ້ນີ້ ມັນຊິງຳກັນນະ. ເອົາ ມັນຍັງມີເບ້ຍອີກບໍ່? ວ່າຊື້ມາ ຊື້ມາແຕ່ໄທນະງາມກວ່າຊື້ຢູ່ບ້ານເຮົາຢູ່ບໍ່ແນ່ ຊື້ມາບ້ານເຮົາແພງແຫຼະ. ມຶງສັ່ງມາໃສ່ນະ ແນວຂາດ້ວງຂາຫຍັງນະ. ອ້າວ ລືມອີກແລ້ວ ສາມຖົງຢູ່ໃນເຮືອນນັ້ນ ມຶງບໍ່ແຊັດບອກ ກູຊິເອົາມາໃຫ້. ມາລອບໜ້າກ່ອນ ສາມຖົງ ຖົງໜຶ່ງກໍຊ່ຳຊິໃຊ້ ກູສັ່ງມາເຜື່ອໄວ້ແລ້ວ ຈະຖືມາໃຫ້ເບິ່ງ ກູລືມຢູ່ຕະຫຼອດ. ຄິດວ່າຊິຖືຫຍັງເດ້ມາ ໄດ້ມາແຕ່ຈຸລິນຊີ ລືມຄິດວ່າຖືຜົງໃສ່ໝາກພ້າວ. ເຮົາຕ້ອງຫວ່ານໄວ້ເລີຍ ບໍ່ໃຫ້ດ້ວງມັນຈັບ ດ້ວງມັນຈັບແລ້ວມັນອອກຍາກ. ຟັງເບິ່ງມາເທື່ອໜ້າກ່ອນ ບັດເບິ່ງມາແຕ່ວຽງກ່ອນ. ເອົາມື້ອື່ນ ມື້ຮືນມັນກໍໄປແມ່ນຕິ. ມັນຈ່ອຍເນາະ ມື້ນີ້ກໍຕຽມຂອງຊັກຂອງເບິດມື້. ເອີ ມື້ອື່ນ ມື້ຮືກໍໄປແຫຼະ ມື້ຮືກໍໄປແຕ່ເຊົ້າ ມັນກໍກະເທີນເອົາມາ. ຖີ່ແລ້ວໝາກພ້າວນະ ເຜີໆຊິຖີ່ໂພດອີກ. ຫາກຊ້ຳຖີ່ກໍງາມແລ້ວ ມັນຂຶ້ນມາຕົ້ນມັນຕິດກັນ ຈັກໜ່ອຍໃຫຍ່ຂຶ້ນຈັກໜ່ອຍນີ້ ໃຫຍ່ຖ້ວມຫົວນີ້ກໍງາມເດ້ນີ້. ເບິ່ງເປັນວິວງາມເລີຍ. ບັກແປັບແລ້ວມັນບອກວ່າ ມັນມາບອກມາໃສ່ຕົງນີ້ມັນວ່າ ມັນວ່າ ມັນນີ້ ເຮົາໄປເຫັນຄອງເຂົາ ຄອງຕະແກງຂອງເຈົ້ານີ້ແຫຼະ ມັນວ່າ ເຂົາໃສ່ຖີ່ກວ່າເຈົ້າອີກ ມັນວ່າ ຍາມມັນຂຶ້ນນະ ປູບ ໃບມັນເປື່ອຍລົງ ມັນງາມ ມັນວ່າງາມ. ແມ່ນ ມັນເປື່ອຍລົງໃສ່ກັນເນາະ. ແມ່ນ ທີ່ໃສ່ຖີ່ທາງນີ້ຄືວ່າ ເຫັນບໍ່ ຍາມຕາເວັນມັນຊິຕົກນີ້ ມັນສ່ອງຕູບ. ມັນສ່ອງຕູບ. ມະເຂືອນາງນະ ຊ່ຳຊິກິນ. ເບິ່ງແດ່ດອກ ໂອ້ຍ ດອກມັນເບິ່ງແດ່ກວ່າ ຕົ້ນບໍ່ໃຫຍ່ແຕ່ໝາກດົກແທ້ເດີ. ພໍແລ້ວຍາມຝົນແລ້ວຕົ້ນມັນຊິໃຫຍ່. ປູກຍາມນີ້ຫຍັງກໍປູກຍາກ. ແມ່ນ ແດດມັນລວກ. ຕາຍເບິດແລ້ວພີ່ນ້ອງເອີຍ ຊິກິນໝາກບໍ່ນີ້ນະ. ໂອ້ ອີຫຍັງຊິມາທົນ ຂະໜາດຕົ້ນຕິດແລ້ວຍັງໃບຍຸບ ນັບພາສາຫຍັງຕົ້ນບໍ່ທັນໄດ້ຕິດ. ຂອງສາວລອຍແລ້ວກໍງາມເບິດເລີຍພີ່ນ້ອງເອີຍ ດອກກະຈຽວມັນກໍອອກເຕັມ. ບໍ່ຢາກປູກຕົ້ນໄມ້ໃຫຍ່ຫຼາຍ ຄືແບບວ່າໃຫ້ເຂົາຂຸດຫ້ອງນ້ຳອີກນີ້. ອໍ ເພາະຫ້ອງນ້ຳລົງມານີ້ເນາະ. ແມ່ນ. ຫ້ອງນ້ຳ ແຕ່ຫ້ອງນະຕິຫົວມັນຊິລົງພຸ້ນ. ຊິເປັນຫຍັງ? ຫ້ອງຝັ່ງນັ້ນເອົາໃສ່ພຸ້ນ ໃສ່ໄດ້ ມັນບໍ່ໄດ້ ຂອງກູຍັງໃສ່ໄດ້ ຂອງກູກໍບັກໄກໆໜຶ່ງ. ຂອງກູນະອັນດຽວກັນເບິດໃດ. ບໍ່ ເອີ ທໍ່ດຽວກັນເບິດ ແຕ່ວ່າເຕະເໜັງໄປ. ໃສ່ທໍ່ໃຫຍ່ເນາະ. ອັນນີ້ວ່າເຮັດເຮືອນຄົວ. ແລ້ວນີ້ພີ່ນ້ອງເອີຍ ມຸງຫຼັງຄາແລ້ວແລ້ວ ແປັບດຽວເຂົາກໍໄດ້ເງິນ 230,000 ກໍເມືອແລ້ວ. ເລີດແລ້ວພີ່ນ້ອງ ຂຶ້ນຊ່ຳນີ້ກໍຄືວ່າໂອເຄແລ້ວ ເຮັດແປັບດຽວ. ຫາກງາມຢູ່ເດ້ເຮີ້ຍ ເບິ່ງຂ້າງໜ້ານະ ແຕ່ວ່າເຂົາກໍ ສີຫຼັງຄາເຂົາເລືອກໃຫ້ບໍ? ຕອນແລກກູກໍວ່າເອົາຕາມແບບນັ້ນແຫຼະ ກູວ່າ ເອີ ເຂົາມັນບໍ່ມີ ເຂົາເລີຍເລືອກໃຫ້ ເຂົາກໍເລີຍເອົາສີນີ້ ມັນຈັ່ງບໍ່ດູໜ້າເບື່ອ. ແມ່ນໆ ອັນນະຂຶ້ນໄດ້ ຂຶ້ນໄດ້ເນາະ ວ່າບໍ່? ຖືວ່າໂອເຄ ຊ່າງກໍເຮັດໄດ້ຊົງຕາມທີ່ເຮົາບອກຢູ່ນີ້ ເບິ່ງຫຼັງຄານີ້ ໂດຍ ມຶງວ່າບໍ່? ຊົງໄດ້ຢູ່ ຊ່າງຖືວ່າໂອເຄ. ເຂົາເຮັດຊ້າເດ້ພີ່ນ້ອງ ແຕ່ເຂົາເຮັດລະອຽດ ຄືທີ່ເຂົາເຮັດແລ້ວເຂົາມາແທກເບິ່ງ ໂອ້ ບໍ່ຄື ເຂົາກໍມ້າງແລ້ວກໍເຮັດໃໝ່ເດ້. ຄືແບບຈັ່ວນະ ເຫັນບໍ່? ເຂົາແກະອອກແລ້ວເຂົາກໍເຮັດຮອບສອງໄດ້ນີ້ນະ. ເຂົາມາແທກເບິ່ງແລ້ວເຂົາ ມັນບໍ່ພໍດີ ສະເພາະເຂົາຈັ່ງ ມື້ກ່ອນນະ ສັງເກດຫຼັງຄາເຂົາມຸງຈົນວ່າຮອດພຸ້ນແລ້ວ ເຂົາພັດແກະຫັ້ນນະເຮີ້ຍ ເພາະມັນບໍ່ໄດ້ຊົງເຂົາ ບໍ່ໄດ້ແບບເຂົາ. ສັງເກດ ອ້າວ ເຂົາປູມາແລ້ວ ເຂົາເຈົ້າຄືແກະ ເຂົາວ່າ ອໍ ແຕ່ໄດ້ແບບວ່າ ມັນບໍ່ໄດ້ແບບທີ່ເຂົາຕ້ອງການຫັ້ນເດ້. ຊ່າງເຮັດມາດຕະຖານຢູ່ວ່ານີ້ ເຮືອນນະໄດ້ແບບ. ນີ້ກະນາງໂຄລາແຫຼະພີ່ນ້ອງເອີຍ ເອົາແບບມາໃຫ້ນາງເບິ່ງ ມຶງຢາກໄດ້ເຮືອນແບບໃດນາງວ່າ. ເອີ ຢາກໄດ້ເຮືອນຍີ່ປຸ່ນບໍ່ຕິ ຊ່ອຍກັນເລືອກ. ຖ້າມຶງເຮັດເຮືອນ ມຶງຢາກໄດ້ເຮືອນແບບໃດ ເອີ ເລືອກ ເລືອກໄປເລືອກມາ ໂອ້ຍ ແບບນີ້ກໍໂອເຄກໍດີວ່າ. ເອີ ບາດນີ້ ເພິ່ນນະມັກແບບຍີ່ປຸ່ນ. ໄປເບິ່ງຊ່າງບາດນີ້ ໄປເບິ່ງ ຕອນແລກກໍຖາມຊ່າງອັນ ເອົາສອງແບບໃຫ້ເບິ່ງ ແມ່ນບໍ່? ແມ່ນ. ຕ້ອງເອົາສອງແບບ ແບບໂມເດີນກັບແບບຍີ່ປຸ່ນໃຫ້ເບິ່ງ ແລ້ວເຂົາບອກວ່າແບບນີ້ເຮັດງ່າຍກວ່າ. ແມ່ນ ຕອນແລກກໍຖາມພໍ່ບ່າວແປັບ ພໍ່ບ່າວແປັບມາມຸງສັງກະສີສາວັນ. ເອີ ແລ້ວເຂົາວ່າບໍ່ເຄີຍເຮັດແບບນີ້ ເຂົາວ່າ ເຂົາບໍ່ກ້າເຮັດເດ້. ເຮັດບໍ່ເປັນ. ເອີ ບໍ່ໄດ້ມາໃຫ້ຊ່າງໄປເບິ່ງ. ນາງອັນ ນາງຊິເອົາ ບໍ່ແມ່ນວ່ານາງບໍ່ຖາມໜ້າຖາມຫຼັງ ຖາມຫຼາຍຊ່າງຢູ່ ແລ້ວມາຖາມຊ່າງສາວລອຍບາດນີ້. ເອີ. ອັນສາວລອຍວ່າເຂົາ ສາວລອຍບອກວ່າເຂົາເຮັດລະອຽດ ມີຫຍັງເຂົາກໍແນະນຳວ່າຈະໃຊ້ແບບໃດແບບໃດ ເຮັດລາຄາຫຍັງເຂົາກໍແນະນຳ. ເອີ. ເອີ ໃຊ້ແບບດີບໍ່ດີ. ບັດແລ້ວລາວບອກວ່າ ນາງກໍໄປຖາມ ບັດນີ້ນາງເລີຍເອົາສອງແບບໃຫ້ເຂົາເບິ່ງ. ເອົາແບບອັນລະຫວ່າງໂມເດີນກັບໂມເດີນໃຫ້ເບິ່ງ. ເອີ ທີ່ນາງເລືອກໄວ້ສອງແບບ. ເຂົາວ່າແບບນີ້ງ່າຍກວ່າ ແລ້ວກໍຖືກກວ່າ. ເອີ. ໂມເດີນທີ່ສົ່ງໃຫ້ ມັນຊິລ້ານປາຍໄປແລ້ວ ເຂົາບອກເນາະ ລ້ານທີ່ແບບໃຫ້ເຂົາເບິ່ງ. ແມ່ນ. ແພງກວ່ານີ້ອີກ ໂມເດີນທີ່ອັນ ເອີ ແບບທີ່ມຶງຕ້ອງການ ແບບມຶງໄດ້ເຂົາເບິ່ງຫັ້ນນະ ລາວວ່າລ້ານປາຍແມ່ນຕິ. ຄັນແບບນີ້ນະຊິ 7-8 ແສນ. ແບບນີ້ແຫຼະງາມ. ທີ່ຈິງຕາມແບບມັນນະ ຢູ່ໄທມັນແຄ່ 60,000 ຫຼັງຕິດເລີຍ 60,000. ບ້າ 600,000 ເວົ້າຜິດ. 600,000 ເອີ 600,000 600,000 600,000 ເອີ 600,000. ເອີ. ບາດນີ້ມັນຢູ່ໄທເນາະ ຂອງເຮົາກໍສ່ວນມາກກໍໄທແດ່ ຫວຽດແດ່ເນາະ. ຂອງເຮົານຳເຂົ້າຈາກໄທ. ກໍບໍ່ແນ່ນະຄະ ອີກມື້ສອງມື້ນີ້ຈ້າ ຊິເທພື້ນ. ເອີ ເທໄປເລີຍ ນາງດີໃຈຈະໄດ້ເທພື້ນນະພີ່ນ້ອງ. ຈໍມາແລ້ວ. ເທພື້ນກໍຊິບ່ອນຢູ່ບ່ອນນັ່ງບ່ອນຫຼິ້ນ ນັ່ງຫຼິ້ນ ຫາກເຢັນໄດ໋ ຢູ່ນີ້ຫຼັງຄາມັນສູງ ມັນກໍເຢັນ. ມັນຊິໂລ່ງໂປ່ງແດ່ ຈຶ່ງບໍ່ໄດ້ມານັ່ງຫຼິ້ນເນາະ. ແມ່ນ. ເພາະນາງກໍຖາມຊ່າງວ່າ ໂອເຄບໍ່ ຖ້າເທພື້ນແລ້ວ ຊຸມເຈົ້າຊິແບບວ່າ ຖ້າຢາກບັດມາແອ້ມມາຫຍັງແລ້ວມັນຊິງ່າຍບໍ່ ເຂົາກໍວ່າໂອເຄຢູ່. ລາວວ່າ ໂອເຄ ໂອເຄ ພີ່ນ້ອງ. ກໍດີຢູ່ຊັ້ນແຫຼະ ຊ່າງເຂົາຊິມີວຽກເຮັດເນາະ. ແມ່ນ. ຈິງໆແລ້ວຊ່າງເຂົາວ່າ ເຈົ້າຄືບໍ່ເຮັດຕໍ່ໃຫ້ມັນແລ້ວໂລດ. ອ້າວ ກູບອກວ່າ ເງິນມາແຕ່ໃສ? ເງິນຂ້ອຍມີສ່ຳນີ້ ຂ້ອຍເຊັນໄດ້ບໍ່ບາດລະ? ເຂົ້າໄດ້ໃດເຮີ້ຍ ເຮັດເຊັນຄືກູບໍ່? ອ້າວ ຂ້ອຍໄປເຊັນຂອງມາໄດ້ລະວະ. ກໍແມ່ນລະ ເຂົາຮັບມາ ເຂົາເຈົ້າກໍໄປເຊັນຂອງມາ ແລ້ວເຂົາຈັ່ງໄປຖອກເດ້ເຮີ້ຍ ເຂົາເຮັດບຸນ. ມັນບໍ່ແມ່ນງານບໍລິສັດ. ເຂົາກໍໄປຮັບ ເຂົາເຊັນມາແລ້ວກໍເຂົາໄດ້ເງິນຈາກເຂົາ ເຂົາຈ່າຍຄືມື້ອື່ນນີ້ ມຶງແລ່ນ ມຶງຈ່າຍເຂົາ 200,000 ນີ້ ເຂົາກໍເອົາໄປຖອກຮ້ານຄ້າ ແລ້ວເຂົາກໍເຫຼືອແຕ່ເຂົາ ເຂົາກໍແບ່ງກັນໃນບັດນີ້. ບາດນີ້ບໍ່ເຫັນບໍ່ ຊ່ວງໃດວະ ຊ່ວງກິນເຂົ້າເນາະ ທີ່ສ້າງເພິ່ນວ່າ ໂອ້ຍ ຂ້ອຍເຮັດຫ້ອງນ້ຳໃຫ້ເຈົ້ານີ້ ອັນນັ້ນເພິ່ນວ່າ ຫົວເຈົ້າຫົວກາກະໂດດ ມັນກຳໄລໜ້ອຍເພິ່ນວ່າ. ມັນຂອງແພງ ຂອງຂຶ້ນຈຸດ ຂອງຂຶ້ນຢູ່ຕະຫຼອດເວລາ ຂອງບໍ່ນິ່ງເດ້ພີ່ນ້ອງ. ມື້ສະພານມື້ສອງມື້ກໍຂຶ້ນ ຜ່ານມື້ສອງມື້ກໍຂຶ້ນແລ້ວເດ້. ຕອນແລກເຮົາເວົ້າກັນນະ ໝູຍົກໂຄງມຸງຫຼັງຄາມັນແຄ່ 170,000. ແມ່ນ ບັດນີ້ມາເພີ່ມຫ້ອງນ້ຳ 230,000 ນີ້ຄືວ່າ ເພີ່ມຫ້ອງນ້ຳ ຂະຫຍັບເສົາ ນາງເພີ່ມເສົາອີກ. ແຕ່ກ່ອນເຮັດນ້ອຍກວ່ານີ້ ແປດເສົາ ຕ້ອງມາເພີ່ມອີກ ໜຶ່ງ ສອງ ສາມ ສີ່ ແລະເສົາຫ້ອງນ້ຳອີກສີ່ ເປັນແປດ. ແມ່ນ ແລ້ວມາເພີ່ມຄວາມກວ້າງຄວາມຍາວອີກ ເຂົາກໍໄດ້ ແມ່ນ ເຂົາກໍໄດ້ມາເພີ່ມຫີນເພີ່ມຊາຍແມ່ນບໍ່? ແມ່ນ ແມ່ນ ເພີ່ມເຫຼັກເພີ່ມຫຍັງອີກ. ຕອນເວົ້າແລກໆ ນາງເວົ້າອີກ ແລ້ວມັນ ສ່ຳໜຶ່ງ 230,000 ບາດນີ້ ມັນກໍຖືກສ່ຳ 230,000 ແຫຼະພີ່ນ້ອງ. ພີ່ນ້ອງເບິ່ງຄັກໆເດີ ນີ້ເຮືອນບໍ່ແມ່ນຫຼັງນ້ອຍໆເດ້ນະ ໜ້າກວ້າງນີ້ ໜ້ານີ້ 11 ແມັດເນາະ ຄວາມເລິກເຂົ້າໄປທາງນີ້ນັ້ນ 8 ແມັດ. ຂະໜາດເຮືອນພໍ່ຫຼ້າຍັງໄອ້ 6 ຄູນ 8 ໜຶ່ງ ອັນນີ້ 11 ຫຼື 12 ເອີຍ ຫ້ອງກາງກໍສ່ຳກັນບໍ? 11 11 ເພາະຫ້ອງກາງມັນແຄບກວ່າ ຫ້ອງນີ້ 4 ຫ້ອງນີ້ 4. ເຮືອນມັນຫຼັງໃຫຍ່ ຫ້ອງນ້ຳກໍຫ້ອງບັກໃຫຍ່ໜຶ່ງຫັ້ນນະ ເພິ່ນເຮັດໃຫ້ບັກໃຫຍ່ ຖືວ່າ 200,000 ກໍຖືວ່າໄດ້ສ່ຳນີ້ ກໍຖືວ່າໂອເຄໄດ໋ພີ່ນ້ອງ ຄວາມສູງກໍສູງຢູ່ ກໍຖືວ່າໂອເຄນະ ຖ້າເບິ່ງຕາມນ້ຳຕາມເນື້ອ ຖືວ່າໂອເຄໄດ໋. ເອົາທີ່ເຕັງ ແບບວ່າໃຫ້ເຂົາເຈົ້າເຮັດຂາດເລີຍບໍ່? ນີ້ ເຮົາບໍ່ຕ້ອງມານັ່ງສັ່ງນັ້ນສັ່ງນີ້. ແມ່ນ ນາງ ແມ່ນ ກໍຖາມບ່າວອອຍ ພວກທີ່ເຄີຍເຮັດມາກ່ອນ ແມ່ນ ວ່າໂອເຄບໍ່ ແບບນີ້ ຊ່ຳນີ້ ຊ່ຳນີ້ ຖ້າມອບໃຫ້ເຂົາເບິດເລີຍແບບນີ້ນະ ປະມານນີ້ ປະມານນີ້ ບ່າວອອຍວ່າດີ ດີແລ້ວ ເຈົ້າຢູ່ຜູ້ດຽວ ເຈົ້າ ຖືວ່າໄດ້ແລ້ວເນີ້ຍ ບໍ່ຕ້ອງໄປຫາ ເນີ້ຍ ຕັ້ງກອງ. 200,000 ເທົ່າໃດກໍເຮີ້ຍ? 230,000 ນີ້ 230,000 ພີ່ນ້ອງເບິ່ງ ພີ່ນ້ອງວ່າໂອເຄບໍ່ ໄດ້ລາຄາ 230,000 ນີ້ ນີ້ໄດ້ສ່ຳນີ້ແຫຼະ 230,000 ນີ້ພີ່ນ້ອງ ໄດ້ສ່ຳນີ້ແຫຼະ ກໍໄດ້ຫ້ອງນ້ຳ ໄດ້ແຕ່ຫ້ອງນ້ຳບໍ່ທັນໄດ້ແລ້ວເດ້ ຫ້ອງນ້ຳນີ້ເພິ່ນຍັງຊິເທພື້ນ ປູກະໂລ ແລ້ວກະປູກະໂລຮຽບຮ້ອຍເດີເຮີ້ຍ ຫ້ອງນ້ຳນະ ລວມປູກະໂລ ລວມຫຍັງ ໃນລາຄາ 230,000 ນະ ຄືນນີ້ ຂ້ອຍຖືວ່າຂ້ອຍວ່າຄຸ້ມນະ ຂ້ອຍວ່າພໍດີ ເພາະວ່າຊ່ວງນີ້ຂອງມັນກະແພງແດ່ນະ ຖືວ່າບໍ່ແພງນະ ເພາະວ່າເຮືອນກະຫຼັງບັກໃຫຍ່ນີ້ ອັນນີ້ຫ້ອງນ້ຳກະບັກໃຫຍ່. ໂອເຄ ພີ່ນ້ອງ ຊິຝາກບັນຍາກາດໄວ້ສ່ຳນີ້ລະຈ້າ. ຕະກີ້ຫ້ອງນ້ຳພ້ອມເຂົ້າພ້ອມປູກະໂລ ບາດນີ້ກຳໄລລາວບໍ່ເຫຼືອແລ້ວລາວວ່າ ກໍຄືເຂົ້າພ້ອມເຂົ້າຢ່າງດຽວ. ໂອເຄ ຄ່ອຍເຮັດ ຄ່ອຍວ່າກັນໄປ. ໂອເຄຈ້າພີ່ນ້ອງຈ້າ. ເວົ້າກັນຖຽງກັນກັບຊ່າງພີ່ນ້ອງ ບາງກິນເຂົ້ານັ້ນ ເອົ້າ ຂ້ອຍວ່າເພິ່ນວ່າແທບບໍ່ມີກຳໄລເລີຍຫ້ອງນ້ຳ ເອົ້າວ່າ ຂ້ອຍແນະນຳບອກເອົາເສົານ້ອຍ ບໍ່ຕ້ອງເອົາເສົາໃຫຍ່ ເຈົ້າພັດສ້າງເອງ ເຈົ້າອອກຄວາມຄິດເອງເບິດຫ້ອງນ້ຳ. ລາວຄິດໃຫ້ເອງເບິດ ຕ້ອງເອົາເສົາໃຫຍ່ ຕ້ອງເທສອງຊັ້ນ ລາວວ່າ ເທມຸງຫຼັງຄາກັບເທອັນວາງອັນທາງນ້ຳ. ແມ່ນໆ ມັນຕ້ອງເທສອງຊັ້ນ. ເພິ່ນວ່າແນວນີ້ ບັດເຮັດໄປເຮັດມາກຳໄລເພິ່ນໜ້ອຍ ເພາະເພິ່ນວ່າ ໂອ້ຍ ຂ້ອຍລຸກ ວ່າເອົາສ່ຳເຂົາຢູ່ກໍໄດ້ ບໍ່ຕ້ອງປູກະໂລກໍໄດ້ ປູກະໂລນີ້ກໍເບິດຫຼາຍກ່ອງເຕີບເດ້ນີ້ນະ ເບິດຫຼາຍກ່ອງແລ້ວຄັນປູກະໂລກະ ມັນບໍ່ໄດ້ນ້ອຍເນາະ. ໂອເຄ ພີ່ນ້ອງ ກະຊິຝາກບັນຍາກາດໄວ້ສ່ຳນີ້ລະຈ້າ ຄ່ຳລະຈ້າ ບາຍບາຍ.